ວຽກງານຂອງທາງອົງການກາແດງແຫ່ງຊາດລາວກໍໄດ້ສຳເລັດການທາບທາມຮ່າງລາຍງານການເມືອງ ແລະ ແຜນພັດທະນາຂະແໜງການຂອງທາງອົງການຄະນະພັກສະໄໝທີ 1 ຮອບທີ 2. ມາຕິດຕາມເບິ່ງເນື້ອໃນຄັ້ງນີ້ພ້ອມກັນ. ໃນຄ່ຳວັນທີ 30 ກັນຍາ 2025 ຢູ່ທີ່ສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ຈັດກອງປະຊຸມທາບທາມຮ່າງລາຍງານການເມືອງ ແລະ ແຜນພັດທະນາຂະແໜງການຂອງອົງຄະນະພັກອົງການກາແດງແຫ່ງຊາດລາວ ສະໄໝທີ 1 ຮອບທີ 2 ໂດຍການເປັນປະທານຂອງທ່ານສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ, ປະທານອົງການກາແດງແຫ່ງຊາດລາວ, ມີທັງຄະນະພັກອົງການກາແດງແຫ່ງຊາດລາວ, ພາກສ່ວນທີ່ກ່ຽວຂ້ອງ ແລະ ກໍທ່ານສະຫາຍສະມາຊິກພັກເຂົ້າຮ່ວມດ້ວຍກັນ. ເຊິ່ງໃນວຽກງານດັ່ງກ່າວ, ທ່ານສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ, ປະທານອົງການກາແດງແຫ່ງຊາດລາວ ກໍໄດ້ຜ່ານຮ່າງລາຍງານການເມືອງ ໂດຍໄດ້ຍົກໃຫ້ເຫັນເຖິງການດຳເນີນຕາມພາລະບົດບາດເປັນຢ່າງດີ, ໄດ້ຕັ້ງໜ້າຈັດຕັ້ງແຜນພັດທະນາວຽກງານກວດກາກາແດງລາວໃນໄລຍະ 5 ປີ ຄັ້ງທີ 4 ດ້ວຍຄວາມເປັນເຈົ້າການ ແລະ ກໍມີຄວາມຮັບຜິດຊອບສູງ, ໂດຍໄດ້ຍົກສູງຄວາມເປັນເຈົ້າການໃນການຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ລວມທັງການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາ ແລະ ການຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ ແລະ ການພົວພັນ ແລະ ຮ່ວມມືສາກົນ ໄດ້ມີຜົນສຳເລັດຫຼາຍດ້ານ, ເຊິ່ງສາມາດສະຫຼຸບຕີລາຄາຜົນສຳເລັດ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງໄດ້ເອົາໃຈໃສ່ແກ້ໄຂບັນເທົາທຸກເບື້ອງຕົ້ນ ຕໍ່ຜູ້ທີ່ໄດ້ຮັບຜົນກະທົບຈາກໄພທຳມະຊາດ, ອັກຄີໄພ, ການລະບາດຂອງພະຍາດໂຄວິດ-19 ໄດ້ເກີດຂຶ້ນໃນທົ່ວປະເທດ ແລະ ຜົນງານໃນດ້ານຕ່າງໆອີກດ້ວຍ. ຫຼັງຈາກນັ້ນ, ທ່ານສະຫາຍ ຈັນທະລາ ສຸກສາຄອນ ຮອງເລຂາຄະນະບໍລິຫານງານ, ຫົວໜ້າສະຖາບັນເລືອດແຫ່ງຊາດ ກໍໄດ້ຂຶ້ນຜ່ານແຜນພັດທະນາຂະແໜງການໃນໄລຍະປີ 2026 ຈົນເຖິງປີ 2030. ນອກຈາກນີ້, ກອງປະຊຸມຄັ້ງນີ້ຍັງໄດ້ຮັບຟັງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກອົງການກາແດງແຫ່ງຊາດລາວ ແລະ ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາຂະແໜງການໃຫ້ຄົບຖ້ວນສົມບູນ, ເຊິ່ງຜ່ານການທາບທາມບັນດາເອກະສານສຳຄັນຕ່າງໆ ທີ່ກອງປະຊຸມໄດ້ເຫັນດີເປັນເອກະພາບກັນໃນບັນດາເອກະສານຕ່າງໆ ທີ່ໄດ້ຍົກຂຶ້ນມາທາບທາມປຶກສາຫາລືກັນໃນຮອບທີ 2, ກຽມຄວາມພ້ອມຮອບດ້ານເພື່ອກ້າວໄປສູ່ກອງປະຊຸມໃຫຍ່ອົງຄະນະພັກທີ່ຈະມີຂຶ້ນໃນໂອກາດຕໍ່ໄປເນາະທ່ານຜູ້ຊົມ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານຂອງທາງອົງການກາແດງແຫ່ງຊາດລາວ. ທັງໝົດກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກທາງວຽງຈັນໃໝ່.